ຄວາມເປັນມາຂອງຊົນຊາດໄທນັ້ນ ມີຜູ້ໃຫ້ຄວາມຄິດແຕກຕ່າງກັນໄປ. ບາງຄົນບາງທ່ານກໍບອກວ່າ ຄົນໄທມີຖິ່ນກຳເນີດໃນປະເທດຈີນ ແລ້ວອົບພະຍົບໂຍກຍ້າຍລົງມາທາງຕອນໃຕ້ ສູ່ດິນແດນປະເທດໄທໃນປັດຈຸບັນ. ບາງຄົນບາງທ່ານໄດ້ໃຫ້ຄວາມເຫັນວ່າ ຄົນໄທອົບພະຍົບຂຶ້ນມາຈາກທາງໃຕ້ ບໍລິເວນແຖບແຫຼມມາລາຢູ. ປັດຈຸບັນມີຫຼາຍຄົນຫຼາຍທ່ານເຊື່ອວ່າ ຄົນໄທມີຖິ່ນຖານກຳເນີດຢູ່ໃນປະເທດໄທໝ່ອງນີ້ເອງ. ຈາກຫຼັກຖານການພິສູດໝູ່ເລືອດ ແລະກະການຄົ້ນພົບຄົ້ນພໍ້ໂບຮານວັດຖຸຕ່າງໆໃນແຖບພາກອີສານ ເຮັດໃຫ້ເຊື່ອແນ່ວ່າບໍລິເວນນີ້ເປັນແຫຼ່ງກຳເນີດຊົນຊາດໄທ, ຊຶ່ງຕໍ່ມາກໍໄດ້ແຜ່ຂະຫຍາຍໄປທົ່ວແຫຼມອິນໂດຈີນ. ຄົນໄທມີອາລະຍະທຳເກົ່າແກ່ມາແຕ່ດັ້ງແຕ່ເດີມ, ບໍ່ແພ້ຊົນຊາດຈີນ ແລະກະອິນເດຍ. ໃນຄຳພີພະໄຕປິດົກ, ພະພຸດທະເຈົ້າໄດ້ກ່າວເຖິງສອງແຄວ້ນທີ່ຢູ່ໃນອານາເຂດຂອງປະເທດໄທ ຄືແຄວ້ນໂຍນົກ ແລະກະແຄວ້ນກຳໂພດ. ແຄວ້ນໂຍນົກຢູ່ບໍລິເວນທາງເໜືອຂອງປະເທດໄທ, ມີສູນກາງຢູ່ທີ່ຊຽງລາຍ. ສ່ວນແຄວ້ນກຳໂພດຢູ່ບໍລິເວນພາກກາງຂອງປະເທດໄທ, ມີສູນກາງຢູ່ທີ່ລົບບຸລີ. ທັງສອງແຄວ້ນນີ້ເປັນແຄວ້ນຂອງຊົນຊາດໄທ, ຊຶ່ງມີອາລະຍະທຳຮຸ່ງເຮືອງບໍ່ແພ້ແຄວ້ນອື່ນໆໃນຍຸກດຽວກັນ ແລະເປັນການຢືນຢັນວ່າ ຄົນໄທຢູ່ໃນແຫຼມທອງແຫ່ງນີ້ມາຕັ້ງແຕ່ຄັ້ງພຸດທະການແລ້ວ. ປະຫວັດຕິສາດ ແລະກະຄວາມເປັນມາຂອງຊົນຊາດໄທນັ້ນຍັງບໍ່ເປັນທີ່ແນ່ຊັດ. ນັກປະຫວັດຕິສາດໄທ ແລະກະຕ່າງປະເທດໄດ້ໃຫ້ແນວຄວາມຄິດຕ່າງໆກັນ ຄືສົມເດັດກົມພະຍາດຳລົງລາຊານຸພາບໄດ້ໃຫ້ທັດສະນະວ່າ ຖິ່ນເດີມຂອງໄທນັ້ນຢູ່ທາງພາກໃຕ້ຂອງຈີນ ແຖບມົນທົນກວາງຕຸງ, ກວາງສີ, ກຸຍຈິວ ແລະ ຢູນານ. ຊຶ່ງເປັນແນວຄິດດຽວກັນກັບໝໍດອດ ທີ່ຄິດວ່າຄົນໄທມີຖິ່ນເດີມຢູ່ທີ່ມົນທົນຢູນານ ແລະກະມົນທົນອື່ນໆ. ສ່ວນຂຸນວິຈິດມາດຕາໄດ້ກ່າວວ່າ ຄົນໄທນັ້ນມີແຫຼ່ງກຳເນີດຢູ່ທີ່ພູເຂົາອັນໄຕ ໃຈກາງທະວີບເອເຊຍ ແລ້ວອົບພະຍົບໂຍກຍ້າຍຜ່ານປະເທດຈີນລົງມາ. ສ່ວນວອບບອກວ່າຊົນຊາດໄທນັ້ນເດີມຢູ່ທີ່ພາກຕາເວັນຕົກສຽງເໜືອຂອງເມືອງກວາງຕຸງ. ຄະນະກຳມະການສືບຄົ້ນປະຫວັດສາດໄທໃນເອກະສານພາສາຈີນ ໃນຄະນະກຳມະການຊຳລະປະຫວັດຕິສາດໄທ ຄົ້ນຫຼັກຖານມາວ່າຊົນຊາດໄທເດີມຢູ່ລຸ່ມແມ່ນ້ຳແຢງຊີຈຽງ. ສ່ວນເບນາດິກໄດ້ເວົ້າໄດ້ກ່າວວ່າ ໄທມີເຊື້ອສາຍທາງມາລາຢູ ແລະກໍໄດ້ອົບພະຍົບມາຈາກທາງຕອນໃຕ້ຂອງແຫຼມມາລາຢູຂຶ້ນໄປທາງທິດເໜືອ ແລະຫຼັງຈາກໄດ້ມີການຂຸດພົບພໍ້ເຄື່ອງປັ້ນດິນເຜົາທີ່ບ້ານຊຽງ ຈັງຫວັດອຸດອນ ກໍໄດ້ມີການພິສູດວ່າເຄື່ອງປັ້ນດິນເຜົານັ້ນມີອາຍຸເກົ່າແກ່ເຖິງ 6000 ປີ, ຈຶ່ງເຮັດໃຫ້ເກີດທິດສະດີໃໝ່ຂຶ້ນມາວ່າ ຄືຖິ່ນກຳເນີດຂອງຊົນຊາດໄທນັ້ນ ໄດ້ຕັ້ງຢູ່ດິນແດນປະເທດໄທໝ່ອງນີ້ເອງ. ຈາກແນວຄິດທາງທິດສະດີເຖິງຖິ່ນກຳເນີດຂອງຊົນຊາດໄທທີ່ໄດ້ເວົ້າມາແລ້ວ ຈຶ່ງພໍສະຫຼຸບໄດ້ເປັນສາມແນວທາງຄື ແນວຄິດແລກ, ຄົນໄທມີຖິ່ນກຳເນີດຈາກສ່ວນໃດສ່ວນໜຶ່ງຂອງປະເທດຈີນ. ແນວຄິດທີສອງ, ຄົນໄທມີຖິ່ນກຳເນີດຈາກທາງໃຕ້ຂອງແຫຼມມາລາຢູ ແລ້ວກະແນວຄິດທີສາມ, ຄົນໄທມີຖິ່ນກຳເນີດຢູ່ໃນປະເທດໄທໝ່ອງນີ້. ແນວຄິດທີ່ວ່າຄົນໄທມີຖິ່ນກຳເນີດຈາກສ່ວນໃດສ່ວນໜຶ່ງຂອງປະເທດຈີນນັ້ນ ບໍ່ເປັນທີ່ຍອມຮັບມາກມາຍຈັກເທົ່າໃດ. ຈາກການສຶກສາຄົ້ນຄວ້າທາງດ້ານຕະກູນພາສາໄທ ພົບພໍ້ວ່າພາສາໄທກັບພາສາຈີນນັ້ນບໍ່ຢູ່ໃນຕະກູນດຽວກັນ. ດຣ. ມາວິນ ບາວ ຜູ້ເຮັດວິທະຍານິພົນປະລິນຍາເອກເລື່ອງຈາກພາສາໄທໂບຮານມາຈົນເຖິງປັດຈຸບັນ ກໍບໍ່ອາດສະຫຼຸບໄດ້ວ່າພາສາໄທຢູ່ໃນຕະກູນພາສາຈີນທິເບດ ແລະໃນປັດຈຸບັນນີ້ນັກພາສາສາດບາງກຸ່ມເຫັນວ່າພາສາໄທເປັນຕະກູນພາສາຕ່າງຫາກຈາກພາສາຕະກູນຈີນທິເບດ. ແຕ່ເດີມທີ່ເຄີຍຄິດກັນວ່າໄທມີຖິ່ນຖານກຳເນີດຢູ່ທີ່ນ່ານເຈົ້ານັ້ນ ບໍ່ເປັນທີ່ຍອມຮັບກັນ. ພາສານ່ານເຈົ້າທີ່ພ້ອງກັນກັບພາສາໄທນັ້ນມີໜ້ອຍຄຳ ຈົນບໍ່ສາມາດນຳມາຢືນຢັນໄດ້ວ່ານ່ານເຈົ້າເປັນອານາຈັກຂອງໄທ ແລະທຳນຽມການເອົາຊື່ຂອງພໍ່ມາຕັ້ງ ເປັນຊື່ຂອງລູກ, ຈັ່ງເຊັ່ນ ພີລໍໂກະ, ລູກກໍໄດ້ຊື່ຕໍ່ມາວ່າ ໂກະລໍຝົງ ແລະ ຕໍ່ໄປກໍເປັນຝົງກາອີ ຈັ່ງຊີ້ເປັນຕົ້ນ. ເປັນທຳນຽມຂອງຄົນພະມ້າ ບໍ່ແມ່ນຂອງຄົນໄທ. ດັ່ງນັ້ນ ຜູ້ທີ່ຢູ່ນ່ານເຈົ້າ ໜ້າຊິເປັນຕະກູນພວກພະມ້າ ມາກກວ່າຊິເປັນຕະກູນຂອງຄົນໄທ. ຈາກການສຶກສາຄວາມຖີ່ຂອງໝູ່ເລືອດລະບົບ ABO MN ແລະ RH ນາຍແພດສົມສັກ ພັນສົມບູນ ໄດ້ພົບພໍ້ວ່າຄົນໄທມີໝູ່ເລືອດ B ແລະ M ສູງ, ຊຶ່ງເປັນລັກສະນະທົ່ວໄປຂອງປະເທດທາງເອເຊຍອາຄະເນ. ສ່ວນໝູ່ເລືອດລະບົບ RH ຂອງຄົນໄທ ແລະ ອິນໂດເນເຊຍ ມີລັກສະນະຄ້າຍຄຶງກັນຢ່າງໃກ້ຊິດ. ສ່ວນ CDE ບໍ່ມີໃນຄົນໄທ ແລະ ກະອິນໂດເນເຊຍ, ແຕ່ມີໃນຄົນຈີນທາງຕອນໃຕ້ຂອງປະເທດ 3%. ເພິ່ນຈຶ່ງໃຫ້ຄວາມເຫັນວ່າ ຄົນໄທ, ຄົນອິນໂດເນເຊຍ, ລວມທັງຄົນມາເລບາງເຜົ່າ, ຄົນພື້ນເມືອງຂອງແຫຼມອິນໂດຈີນ, ລາວ, ຂະເໝນ, ຄົນຈີນທາງຕອນໃຕ້ຂອງປະເທດ ອາດເປັນຄົນພື້ນເມືອງເດີມ ຊຶ່ງໄດ້ກໍ່ຕັ້ງມາເປັນເວລາຫຼາຍພັນປີແລ້ວ ແລະ ກໍໄດ້ຕັ້ງຫຼັກແຫຼ່ງຢູ່ຕາມບໍລິເວນພາກຕາເວັນອອກສຽງເໜືອຂອງປະເທດໄທ ຫຼື ອິນໂດຈີນ ຫຼື ໃນຄາບສະໝຸດມາເລ ແລ້ວຈຶ່ງໄດ້ແຜ່ກະຈາຍໄປທາງຈີນຕອນໃຕ້, ລາວ, ຂະເໝນ, ມາເລ, ອິນໂດເນເຊຍ ແລະ ກະພະມ້າ. ນອກຈາກນີ້, ນາຍແພດປະເວດ ວະສີ ໄດ້ສຳຫຼວດຮີໂມໂກລບິນ ຊຶ່ງເປັນສານສີແດງໃນເມັດເລືອດ, ໄດ້ພົບພໍ້ວ່າຄົນໄທໃນພາກອີສານ ມີຮີໂມໂກລບິນ E ຊຶ່ງເປັນຮີໂມໂກລບິນທີ່ຜິດປົກກະຕິ ມີ 52%, ພາກເໜືອມີ 15%, ທັງປະເທດໂດຍສະເລ່ຍ 13%. ສ່ວນຊາວເຂົາ ແລະ ກະຊາວຈີນທີ່ແທ້ບໍ່ມີຮີໂມໂກລບິນ E ເລີຍ. ເພິ່ນຈຶ່ງໃຫ້ຄວາມຄິດສ່ວນໜຶ່ງວ່າ ການທີ່ຈີນບໍ່ມີເລືອດຜິດປົກກະຕິແບບນີ້ ແຕ່ຄົນໄທມີມາກ ສະແດງວ່າໄທບໍ່ເຄີຍຢູ່ໃນດິນແດນຈີນມາກ່ອນ. ເມື່ອແນວຄວາມຄິດທີ່ວ່າຊົນຊາດໄທມີຖິ່ນກຳເນີດຈາກສ່ວນໃດສ່ວນໜຶ່ງຂອງປະເທດຈີນບໍ່ມີເຫດຜົນພຽງພໍ, ກໍໜ້າຊິພິນາເບິ່ງແນວຄວາມຄິດທີ່ວ່າຊົນຊາດໄທອົບພະຍົບຈາກທາງໃຕ້ຂອງມາລາຢູຂຶ້ນໄປທາງເໜືອ, ຊຶ່ງທິດສະດີນີ້ຂອງ ພອນ ເຄ ເບເນດິກ ໂດຍເພິ່ນຜູ້ນີ້ໄດ້ອ້າງວ່າ ໄທ, ຟີລິບປິນ ແລະ ອິນໂດເນເຊຍເປັນພວກດຽວກັນ ແລະ ຂຶ້ນມາຈາກເສັ້ນສູນສູດນຳກັນ. ຫຼັກຖານທີ່ໃຊ້ອ້າງອີງກໍຄືການຫາຄຳປັດຈຸບັນມາທຽບກັນ, ຈັ່ງເຊັ່ນຄຳວ່າ ປະຕາຍ ພາສາຕາກາລັອກແປວ່າຕາຍ, ອາກູ ແປວ່າກູ, ຄາຣາບາວ ແປວ່າກະບື. ແຕ່ນັກພາສາສາດອ້າງວ່າວິທີການນີ້ໃຊ້ບໍ່ໄດ້, ເພາະເອົາຄຳປັດຈຸບັນມາທຽບກັນ, ບໍ່ໄດ້ສືບສວນຍ້ອນດູສັບສາມັນທີ່ໃຊ້ມາແລ້ວໃນອະດີດ. ຕາມທີ່ນາຍແພດສົມສັກ ພັນສົມບູນ ພົບພໍ້ວ່າໝູ່ເລືອດ RH ຂອງໄທຄ້າຍຄຶງກັບຄົນຊະວາທາງໃຕ້ກໍຈິງ, ແຕ່ຖ້າເບິ່ງສະເພາະການກະຈາຍຂອງຄົນໃນກຸ່ມເລືອດ E ແລ້ວຊິເຫັນວ່າຄົນທີ່ອາໄສຢູ່ໃນໝູ່ເກາະຊະວາ ຖ້າຍິ່ງໄກຈາກດິນແດນໄທມາກເທົ່າໃດ, ຄວາມໜາແໜ້ນຂອງກຸ່ມເລືອດ E ກໍຊິລົດຕ່ຳລົງ. ຢີນ ເບີນາດ ພົບພໍ້ວ່າດິນແດນທີ່ໄກອອກໄປ, ຈັ່ງເຊັ່ນ ບາງເກາະຂອງອິນໂດເນເຊຍ, ຄວາມໜາແໜ້ນຂອງກຸ່ມເລືອດ E ມີພຽງ 1 ເຖິງ 5% ເທົ່ານັ້ນ. ສະແດງວ່າຄົນໄທບໍ່ເຄີຍຢູ່ໃນດິນແດນແຖບນີ້ມາກ່ອນ. ເມື່ອບໍ່ມີຫຼັກຖານແນ່ຊັດວ່າຄົນໄທອົບພະຍົບມາຈາກປະເທດຈີນ ຫຼື ອົບພະຍົບຂຶ້ນມາຈາກທາງໃຕ້ແຖບແຫຼມມາລາຢູ ຫຼື ຊະວາ, ກະສາມາດພິນາວ່າຄົນໄທນັ້ນບໍ່ໄດ້ອົບພະຍົບມາຈາກໝ່ອງໃດ. ຄົນໄທມີຖິ່ນຖານກຳເນີດໃນສ່ວນໃດສ່ວນໜຶ່ງທີ່ຢູ່ໃນອານາເຂດຂອງປະເທດໄທໝ່ອງນີ້ນີ້ເອງ. ເລື່ອງທິດສະດີທີ່ວ່າຄົນໄທອົບພະຍົບຈາກດິນແດນອື່ນໆນັ້ນ ໜ້າຊິຍຸຕິໄດ້ແລ້ວ. ຄວນຫັນມາສຶກສາຄົ້ນຄວ້າຫຼັກຖານວ່າຄົນໄທຢູ່ໃນເມືອງໄທມາຕັ້ງແຕ່ໂບລານະການໃຫ້ແນ່ຊັດຍິ່ງຂຶ້ນ. ຈາກຫຼັກຖານການວິໄຈຂອງນາຍແພດສົມສັກ ພັນສົມບູນ ທີ່ພົບພໍ້ວ່າຄົນໄທມີໝູ່ເລືອດ B ກັບ M ສູງ ດັ່ງທີ່ເວົ້າມາແລ້ວ, ເຮັດໃຫ້ຮູ້ໃຫ້ຊາບວ່າຄົນໄທເປັນຄົນພື້ນເມືອງເດີມຂອງແຫຼມອິນໂດຈີນ ແລະ ໄດ້ກໍ່ຕັ້ງມາເປັນເວລາຫຼາຍພັນປີແລ້ວ. ໂດຍມີແຫຼ່ງດັ້ງເດີມຢູ່ທີ່ບໍລິເວນພາກຕາເວັນອອກສຽງເໜືອຂອງປະເທດໄທ, ແລ້ວຈັ່ງໄດ້ແຜ່ກະຈາຍໄປທາງຈີນຕອນໃຕ້, ລາວ, ຂະເໝນ, ມາເລ, ອິນໂດເນເຊຍ ແລະ ພະມ້າ. ຈາກການວິໄຈຂອງນາຍແພດ ປະເວດ ປະສີ ພົບພໍ້ວ່າ ຄົນໄທໃນອີສານມີຮີໂມໂກລບິນ E 52%, ສ່ວນໃນພາກອື່ນໆມີລົດໜ້ອຍຖອຍລົງຕາມລຳດັບ, ເຊັ່ນ ພາກເໜືອມີ 15%, ສ່ວນສະເລ່ຍທັງປະເທດມີ 13%. ເລື່ອງນີ້ເຮັດໃຫ້ໝັ້ນໃຈຍິ່ງຂຶ້ນວ່າ ພາກອີສານຂອງປະເທດໄທ ໜ້າຊິເປັນແຫຼ່ງກຳເນີດດັ້ງເດີມຂອງຄົນໄທ. ການຄົ້ນພົບຄົ້ນພໍ້ທາງໂບຮານຄະດີທີ່ສຳຄັນທີ່ຢືນຢັນວ່າ ທາງພາກອີສານຂອງໄທໜ້າຊິເປັນແຫຼ່ງກຳເນີດຂອງຊົນຊາດໄທ ຄືການຄົ້ນພົບຄົ້ນພໍ້ເລື່ອງລາວຂອງມະນຸດກ່ອນປະຫວັດຕິສາດທີ່ບ້ານຊຽງ ທາງຈັງຫວັດອຸດອນ. ຈາກການຕວດສອບອາຍຸຂອງວັດຖຸໂບຮານຕ່າງໆ ດ້ວຍກຳມະວິທີຄາບອນ 14 ພົບພໍ້ວ່າມະນຸດກ່ອນປະຫວັດຕິສາດທີ່ບ້ານຊຽງ ຮູ້ຈັກການໃຊ້ໂລຫະສຳລິດມາກກວ່າ 3,600 ປີກ່ອນຄຣິສຕະການ ຫຼືບໍ່ຕ່ຳກວ່າ 5,500 ປີມາແລ້ວ, ເຊິ່ງເກົ່າແກ່ກວ່າໂລຫະສຳລິດທີ່ພົບພໍ້ໃນລຸ່ມແມ່ນ້ຳໄທກີດ ຢູເຟີຕີດ ຊຶ່ງມີອາຍຸປະມານ 4,900 ປີ. ການຄົ້ນພົບນີ້ເຮັດໃຫ້ເກີດມີການປ່ຽນແປງທາງປະຫວັດຕິສາດໂລກ ແລະ ປະຫວັດສາດທ້ອງຖິ່ນຂອງໄທເປັນເທື່ອໃຫຍ່. ຈາກໄລຍະເວລາທີ່ຂຸດຄົ້ນ 2 ປີ ໄດ້ວັດຖຸໂບຮານໜັກລວມກັນເຖິງ 18 ຕັນ, ມີເຄື່ອງປັ້ນດິນເຜົາ, ເຄື່ອງປະດັບຮ່າງກາຍທີ່ເຮັດດ້ວຍງາຊ້າງ ແລະກະສຳລິດ, ຫົວຫອກສຳລິດ ແລະກະອາວຸດອື່ນໆ, ຕະຫຼອດຈົນຫຼຸມສົບ ແລະກະໂຄງກະດູກມະນຸດສະໄໝຍຸກກ່ອນສຳລິດມາກມາຍ. ການຄົ້ນພົບຄົ້ນພໍ້ທີ່ບ້ານຊຽງນີ້ ເຮັດໃຫ້ເກີດການຂັດແຍ່ງທາງປະຫວັດຕິສາດຂຶ້ນໃນພູມິພາກແຖບນີ້, ຄືຕັ້ງແຕ່ຄັ້ງກ່ອນເຄີຍເຊື່ອກັນວ່າ ອາລະຍະທຳຂອງໄທ ແລະ ຂອງຊາວເອເຊຍ ສ່ວນໃຫຍ່ມາຈາກຈີນ ແລະ ອິນເດຍ, ແລ້ວກໍໄດ້ແຜ່ຂະຫຍາຍໄປສູ່ບໍລິເວນອື່ນໆ. ໃນທາງຕົງກັນຂ້າມ, ອາລະຍະທຳທາງພາກອີສານຂອງໄທ ອາດແຜ່ໄປຍັງຈີນ ແລະ ອິນເດຍກໍເປັນໄປໄດ້. ດຣ. ກໍແມນ ຢືນຢັນວ່າ ການຂຸດຄົ້ນທີ່ບ້ານຊຽງ ຢືນຢັນທິດສະດີຂອງສາດຕະອາຈານຈາກມະຫາວິທະຍາໄລຮາວາຍວ່າ ພາກອີສານຂອງໄທເປັນແຫຼ່ງອາລະຍະທຳທີ່ເກົ່າແກ່ທີ່ສຸດຂອງໂລກ. ມະນຸດກ່ອນປະຫວັດຕິສາດທີ່ບ້ານຊຽງ ຮູ້ຈັກການເຮັດນາ, ປູກເຂົ້າ ແລະກະລ້ຽງສັດມາຕັ້ງແຕ່ 3,600 ປີກ່ອນຄຣິສຕະການ ແລະ ອາດເລີ່ມຕົ້ນມາກ່ອນໜ້ານີ້ລາວ 1,500 ເຖິງ 2,000 ປີ. ຜູ້ທີ່ອາໄສຢູ່ບໍລິເວນບ້ານຊຽງ ເປັນຜູ້ທີ່ຮັກສິລະປະ, ສາມາດເຮັດເຄື່ອງປັ້ນດິນເຜົາ ແລະກະຂຽນລາຍໄດ້ຢ່າງສວຍສົດງົດງາມ. ເປັນເຄື່ອງປັ້ນດິນເຜົາຊຸດແລກໃນເອເຊຍທີ່ຂຽນລາຍດ້ວຍສີຈັ່ງຊີ້. ສ່ວນເຄື່ອງປັ້ນດິນເຜົາທີ່ພົບພໍ້ໃນປະເທດຈີນ ທີ່ຖືວ່າເກົ່າແກ່ທີ່ສຸດ ມີອາຍຸປະມານ 2,000 ປີກ່ອນຄຣິສຕະການເທົ່ານັ້ນ, ຊຶ່ງມີອາຍຸນ້ອຍກວ່າຂອງທີ່ບ້ານຊຽງເຖິງ 1,600 ປີ. ຈາກຫຼັກຖານຕ່າງໆທີ່ເວົ້າມາແລ້ວນັ້ນ ກໍເຮັດໃຫ້ເກີດຄວາມໝັ້ນໃຈເພີ່ມມາກຂຶ້ນ ທີ່ຊິເວົ້າວ່າ ຊົນຊາດໄທນັ້ນມີແຫຼ່ງກຳເນີດໃນບໍລິເວນພາກອີສານຂອງປະເທດໄທ, ເລີ່ມລວມໂຕເຂົ້າເປັນເຜົ່າໃຫຍ່ ໂດຍມີພາສາ ແລະກະວັດທະນະທຳດຽວກັນເມື່ອປະມານ 5,000 ປີກ່ອນພຸດທະການ. ຕໍ່ຈາກນັ້ນຊົນຊາດໄທກໍຄ່ອຍໆຂະຫຍາຍໂຕ, ຊຶ່ງບໍ່ແມ່ນການອົບພະຍົບ, ເພີ່ມພື້ນທີ່ທຳມາຫາກິນ ແລະກະມີຈຳນວນປະຊາກອນມາກຫຼາຍຂຶ້ນໃນຊ່ວງເວລາ 2,000 ປີຕໍ່ມາ, ຊຶ່ງເປັນຍຸກເລີ່ມຕົ້ນຂອງອາລະຍະທຳບ້ານຊຽງ. ຄາດວ່າຢ່າງໜ້ອຍຄົນໄທໄດ້ຂະຫຍາຍໂຕຄອບຄຸມພາກອີສານ, ບໍລິເວນສ່ວນໃຫຍ່ທີ່ເປັນປະເທດລາວ ແລະ ບໍລິເວນທາງເໜືອຂອງປະເທດໄທແລ້ວ. ຫຼັງຈາກນັ້ນອີກ 2,000 ປີ, ຊົນຊາດໄທກໍຂະຫຍາຍໂຕເປັນບໍລິເວນກວ້າງ, ຄອບຄຸມພື້ນທີ່ທີ່ເປັນທີ່ຢູ່ຂອງຄົນໄທທົ່ວໄປໃນປັດຈຸບັນ, ທາງເໜືອ ແລະກະທາງຕາເວັນຕົກສຽງເໜືອຂອງພາກອີສານ, ຂະຫຍາຍໂຕຂຶ້ນໄປເຖິງແຄວ້ນອັດສຳ ແລະກະຈີນຕອນໃຕ້. ທາງຕາເວັນອອກສຽງເໜືອ ຂະຫຍາຍໂຕຂຶ້ນໄປຈົນເຖິງປະເທດຈີນ ແລະກະຢວນ. ທາງຕາເວັນອອກສຽງໃຕ້ໄດ້ຂະຫຍາຍໂຕໄປຕາມລຳແມ່ນ້ຳໂຂງ ໄປຈົນຈົດແດນຢວນ ແລະຂະເໝນ. ທາງທິດໃຕ້ໄປຈົດແດນຂະເໝນ, ສ່ວນທາງດ້ານທິດຕາເວັນຕົກສຽງໃຕ້ນັ້ນ ໄດ້ຂະຫຍາຍໂຕເຂົ້າໄປສູ່ພາກກາງຂອງປະເທດໄທ ແລະກະຕໍ່ລົງໄປທາງໃຕ້ຈົນຈົດແຫຼມມາລາຢູ. ສ່ວນທາງຕາເວັນຕົກນັ້ນກໍໄດ້ຂະຫຍາຍໂຕໄປຈົດແດນພະມ້າ ແລະກະມອນ. ການຂະຫຍາຍໂຕນີ້ຢຸດລົງເນື່ອງຈາກຄົນໄທໄດ້ໄປປະທະເຂົ້າກັບຄົນເຊື້ອຊາດອື່ນໆ ທີ່ມີຄວາມເຂັ້ມແຂງພໍໆກັນ ເຊັ່ນ ທາງເໜືອຕ້ອງປະເຊີນກັບຊາວຈີນ, ທາງຕາເວັນອອກປະເຊີນກັບຊາວຢວນ, ທາງໃຕ້ ແລະກະຕາເວັນຕົກສຽງໃຕ້ຕ້ອງປະເຊີນກັບຂະເໝນ ແລະກະມາເລ, ທາງຕາເວັນຕົກປະເຊີນກັບມອນ ແລະພະມ້າ. ການປະເຊີນໜ້າກັນນີ້ເອງເຮັດໃຫ້ຄົນໄທຕ້ອງເຮັດສົງຄາມປ້ອງກັນພື້ນທີ່ຕະຫຼອດມາ. ການຂະຫຍາຍໂຕຂອງຊົນຊາດໄທເປັນໄປຢ່າງຊ້າໆ, ໄລຍະທາງໄກກວ່າຖິ່ນຖານເດີມເປັນພັນກິໂລ, ຕ້ອງປະເຊີນກັບພະຍັນຕະລາຍຕ່າງໆ, ບໍ່ວ່າຊິເປັນສັດຮ້າຍ, ປ່າດົງພົງທຶບ, ພູເຂົາສູງທີ່ທອດຂວາງກັ້ນ, ມີການຫັກລ້າງຖາງພົງ, ສ້າງບ້ານສ້າງເຮືອນ, ສ້າງໄຮ່ສ້າງນາ. ເມື່ອມີຜູ້ຄົນຢູ່ໃນຊຸມຊົນໜາແໜ້ນ ກໍສ້າງເປັນບ້ານເປັນເມືອງຂຶ້ນມາ. ຕະຫຼອດໄລຍະເວລາທີ່ຂະຫຍາຍໂຕນີ້, ຊົນພື້ນເມືອງເຜົ່າອື່ນໆທີ່ມີຢູ່ໃນແຫຼມອິນໂດຈີນ ກໍໄດ້ປະສົມກົມກືນເຂົ້າກັບຄົນໄທ ແລ້ວກາຍເປັນຄົນໄທ, ໂດຍທີ່ຄົນໄທເອງກໍຍັງຄົງຮັກສາເອກະລັກທາງພາສາ ແລະກະວັດທະນະທຳເອົາໄວ້ໄດ້. ປາກົດການທີ່ເກີດຂຶ້ນຈາກການຂະຫຍາຍໂຕຂອງຄົນໄທ ຈັ່ງພໍສັງເກດໄດ້ມີຢູ່ນຳກັນສອງປະການຄັບ ຄື ປະການແລກ, ຮູບຮ່າງໜ້າຕາຂອງຄົນໄທດັ້ງເດີມຄ່ອຍໆປ່ຽນແປງໄປ ໂດຍການປະສົມກົມກືນເອົາເຊື້ອສາຍລັກສະນະຂອງຄົນເຜົ່າອື່ນໆເຂົ້າມານຳ ເຊັ່ນ ກຸ່ມທີ່ຂະຫຍາຍໂຕລົງມາທາງໃຕ້ ແລະ ຕາເວັນຕົກສຽງໃຕ້ເຂົ້າສູ່ພາກກາງຂອງປະເທດໄທ ກໍໄດ້ຮັບອິດທິພົນທາງສາຍເລືອດຂອງກຸ່ມມອນຂະເໝນ ເຮັດໃຫ້ມີຜິວຄ້ຳຂຶ້ນ. ສ່ວນລົງໄປທາງໃຕ້ປະເທດກໍໄດ້ຮັບອິດທິພົນຂອງເຊື້ອຊາດມາເລເພີ່ມຂຶ້ນ. ສ່ວນທີ່ຂະຫຍາຍໂຕໄປທາງເໜືອ ແລະ ຕາເວັນອອກສຽງເໜືອ ກໍໄດ້ຮັບອິດທິພົນທາງເຊື້ອສາຍຈີນ ເຮັດໃຫ້ຜິວຈາງກວ່າເດີມ. ນອກຈາກນີ້ຍັງໄດ້ຮັບອິດທິພົນຂອງຜູ້ອົບພະຍົບເຂົ້າມາສູ່ດິນແດນແຖບນີ້ ຊຶ່ງມີມາຢ່າງຕໍ່ເນື່ອງເປັນເວລາຊ້າດົນ, ບໍ່ວ່າຊິເປັນຊາວຈີນ ແລະ ອິນເດຍ. ລັກສະນະຮູບຮ່າງໜ້າຕາຂອງຄົນໄທຈຶ່ງມີຄວາມຫຼາກຫຼາຍເປັນອັນມາກ. ປະການທີສອງ, ການຂະຫຍາຍໂຕຂອງຊົນຊາດໄທໄດ້ແຜ່ກວ້າງອອກໄປໃນດິນແດນຕ່າງໆ ເຮັດໃຫ້ໄດ້ຮັບເອົາພາສາວັດທະນະທຳຂອງຊົນກຸ່ມອື່ນເຂົ້າມານຳ, ຈັ່ງເຊັ່ນ ກຸ່ມທີ່ຂະຫຍາຍໂຕລົງມາທາງໃຕ້ ແລະ ຕາເວັນຕົກສຽງໃຕ້ ມາສູ່ພາກກາງຂອງປະເທດໄທ ກໍໄດ້ຮັບອິດທິພົນທາງພາສາຈາກຊົນຊາດມອນຂະເໝນ. ເຮົາຊິເຫັນໄດ້ວ່າພາສາໄທມີພາສາຂະເໝນປະປົນຢູ່ມາກ. ນອກຈາກນີ້ກໍຍັງໄດ້ຮັບເອົາລັດທິການປົກຄອງ ແລະ ກະກົດໝາຍມາອີກນຳ ແລະ ທີ່ສຳຄັນທີ່ສຸດ ການຮັບເອົາສາສະໜາ, ພາສາ, ວັດທະນະທຳ ແລະ ຄວາມເຊື່ອມາຈາກອິນເດຍ ຊຶ່ງແຜ່ຂະຫຍາຍເຂົ້າມາສູ່ພູມິພາກຢ່າງກວ້າງຂວາງ. ອາດເວົ້າໄດ້ວ່າ ໃນຍຸກພຸດທະການ ຊົນຊາດໄທໄດ້ແຜ່ຂະຫຍາຍໄປທົ່ວແຫຼມອິນໂດຈີນ, ມີຊຸມຊົນເປັນຫຼັກແຫຼ່ງ ສ້າງບ້ານສ້າງເມືອງທີ່ໝັ້ນຄົງ, ມີການປົກຄອງເປັນແວ່ນແຄວ້ນຕ່າງໆ, ມີລະບົບສັງຄົມ ແລະ ການປົກຄອງທີ່ຈະເລີນພໍໆກັນກັບຊົນຊາດອື່ນໆທີ່ປາກົດຢູ່ໃນຍຸກດຽວກັນ. ສຳລັບແຄວ້ນຕ່າງໆຂອງຊົນຊາດໄທໃນສະໄໝພຸດທະການນັ້ນ, ຖ້າໄດ້ອ່ານຈາກພະໄຕປິດົກ ຊິເຫັນວ່າ ໃນອິນເດຍມີແຄວ້ນຕ່າງໆເປັນຈຳນວນມາກມາຍ, ຈັ່ງເຊັ່ນ ແຄວ້ນໂກສົນ, ແຄວ້ນມະຄົດ, ແຄວ້ນກາສີ, ແຄວ້ນກຸລຸ, ແຄວ້ນສັກກະ. ແຄວ້ນເຫຼົ່ານີ້ມີອານາເຂດບໍ່ກວ້າງໃຫຍ່ຈັກເທົ່າໃດ. ຖ້າຊິທຽບກັນແລ້ວ ກໍຄົງມີອານາເຂດທໍ່ກັບຈັງຫວັດຈັງຫວັດໜຶ່ງຂອງປະເທດໄທໃນປັດຈຸບັນເທົ່ານັ້ນ. ແຄວ້ນຕ່າງໆເຫຼົ່ານີ້ກະຊິມີເຈົ້າຜູ້ຄອງນະຄອນ, ມີເມືອງຫຼວງ ຫຼື ນະຄອນຂອງແຄວ້ນເປັນສູນກາງ. ຖັດຈາກເມືອງຫຼວງກໍຊິເປັນເຂດນິຄົມຊົນນະບົດ, ເປັນທີ່ຢູ່ອາໄສຂອງປະຊາຊົນພົນລະເມືອງທົ່ວໄປ. ແຕ່ລະແຄວ້ນກໍເປັນອິດສະຫຼະ, ມີຜູ້ຄົນໄປມາຫາສູ່ກັນສະເໝີ, ບໍ່ມີປະເທດ ຫຼື ອານາຈັກດັ່ງເຊັ່ນປັດຈຸບັນ. ຖ້າເປັນຈັ່ງຊີ້ແລ້ວ ກໍອາດເວົ້າໄດ້ວ່າ ໃນເຂດແຫຼມອິນໂດຈີນ ຫຼື ໃນເອເຊຍຕາເວັນຕົກສຽງໃຕ້ ກໍໜ້າຊິມີແຄວ້ນຕ່າງໆໃນລັກສະນະດຽວກັນ. ໃນອັດສະລາຍະນະສູດ ຄຳພີພະໄຕປິດົກ, ພະພຸດທະອົງໄດ້ເວົ້າໄດ້ກ່າວເຖິງແຄວ້ນສອງແຄວ້ນໃນແຖບນີ້ ຄືໂຍນົກກັບກຳໂພດ. ໃນສູດນີ້ມີຢູ່ວ່າ ພວກພາມຕ່າງໆປະມານ 500 ຄົນ ມາພັກຢູ່ທີ່ກຸງສາວັດຖີ, ຕ້ອງການທີ່ຊິໂຕ້ຕອບພະສະມະນະໂຄດົມທີ່ກ່າວວ່າ ທັງສີ່ວັນນະຂອງພາມນັ້ນທໍ່ທຽມກັນ. ອັດສະລາຍະນະມານົບໄດ້ຮັບເລືອກໃຫ້ໄປຕອບໂຕ້ກັບພະພຸດທະອົງ. ມານົບພ້ອມກັບພາມຄະນະໃຫຍ່ກໍໄດ້ໄປເຂົ້າເຝົ້າພະຜູ້ມີພະພາກເຈົ້າ ເພື່ອຂໍຄວາມຄິດເຫັນທີ່ວ່າ ວັນນະພາມເທົ່ານັ້ນທີ່ປະເສີດ, ສ່ວນວັນນະອື່ນນັ້ນຕົງກັນຂ້າມ. ພະຜູ້ມີພະພາກເຈົ້າໄດ້ຕັດຕອບໂດຍອ້າງວ່າ ພາມເກີດຈາກອົງກຳເນີດຂອງນາງພາມ, ຊິວ່າເກີດຈາກປາກພາມເປັນຜູ້ປະເສີດໄດ້ຈັ່ງໃດ? ແລ້ວໄດ້ຕັດເຖິງປະເພນີໃນແຄວ້ນໂຍນົກ ແລະ ກຳໂພດ ແລະ ຊົນນະບົດຊາຍແດນອື່ນໆ ທີ່ມີພຽງສອງວັນນະ ຄື ໄອຍະ ຫຼືວ່ານາຍ ກັບທາດ. ຄົນເປັນນາຍແລ້ວເປັນທາດກໍໄດ້, ຄົນເປັນທາດແລ້ວກໍເປັນນາຍກໍໄດ້. ໃນກໍລະນີຈັ່ງຊີ້ ພວກພາມຊິເອົາກຳລັງ ແລະ ເອົາຄວາມສາມາດອີ່ຫຍັງມາອ້າງໃນຂໍ້ທີ່ວ່າພາມເປັນຜູ້ປະເສີດ? ຈາກຮ່ອງຮອຍທີ່ເວົ້າໄວ້ໃນໄຕປິດົກທີ່ເຮັດໃຫ້ເຮົາຮູ້ເຮົາຊາບຢ່າງໜ້ອຍ ໃນອານາບໍລິເວນທີ່ເປັນປະເທດໄທໃນຂະນະນີ້, ໃນຍຸກພຸດທະການມີແຄວ້ນຢູ່ສອງແຄວ້ນ ຄືແຄວ້ນໂຍນົກກັບກຳໂພດ ແລະ ທັງສອງແຄວ້ນນີ້ໄດ້ມີການຕິດຕໍ່ກັບປະເທດອິນເດຍແລ້ວ. ນອກຈາກນີ້ ເຮົາຍັງຮູ້ຍັງຊາບເຖິງລະບົບສັງຄົມຂອງທັງສອງແຄວ້ນນີ້ ທີ່ແຕກຕ່າງໄປຈາກອິນເດຍອີກນຳ. ບັນຫາທີ່ຊວນໃຫ້ສົງໄສຕໍ່ໄປຄື ພະພຸດທະອົງຮູ້ຊາບເລື່ອງລາວຂອງທັງສອງແຄວ້ນນີ້ໄດ້ຈັ່ງໃດ? ຫຼືວ່າພະອົງໄດ້ສະເດັດມາທັງສອງແຄວ້ນນີ້ແລ້ວ? ຈັ່ງເປັນເລື່ອງທີ່ຕ້ອງສືບຄົ້ນຄວ້າກັນອີກຕໍ່ໄປ. ຈາກຫຼັກຖານທີ່ໄດ້ເວົ້າມາ ສະແດງໃຫ້ເຫັນວ່າ ຄົນໄທຢູ່ໃນດິນແດນແຫ່ງນີ້ມາຕັ້ງແຕ່ຄັ້ງພຸດທະການແລ້ວ, ບໍ່ໄດ້ອົບພະຍົບມາຈາກໝ່ອງອື່ນ. ຈັ່ງຢາກຫຍິບເອົາເລື່ອງລາວຄວາມເປັນໄປເປັນມາຂອງທັງສອງແຄວ້ນນີ້ມາບອກມາເລົ່າຕໍ່ສູ່ພີ່ສູ່ນ້ອງຟັງ. ຄືແຄວ້ນໂຍນົກເປັນຊື່ທີ່ໃຊ້ເອີ້ນບໍລິເວນທີ່ຢູ່ທາງເໜືອຂອງປະເທດໄທ ຕັ້ງແຕ່ຄັ້ງພຸດທະການ, ຊຶ່ງປະກອບດ້ວຍເຂດໃຫຍ່ໆທາງພູມິສາດສອງເຂດ ຄືເຂດທີ່ລາບລຸ່ມ ຊຽງລາຍ ພະເຍົາ, ມີແຄວ້ນຊຽງແສນ ແລະກະແຄວ້ນພະເຍົາມາຕັ້ງແຕ່ໂບຮຳໂບລານ ແລະ ເຂດທີ່ລາບລຸ່ມຊຽງໃໝ່ ລຳພູນ ກະມີແຄວ້ນຫະລິພຸນໄຊ ຊຶ່ງເປັນແຄວ້ນເກົ່າແກ່ຄືກັນ. ຊຶ່ງທັງສອງເຂດນີ້ລວມກັນແລ້ວເອີ້ນວ່າກຸ່ມແຄວ້ນໂຍນົກ, ຕໍ່ມາພາຍຫຼັງເອີ້ນລວມກັນວ່າແຄວ້ນລ້ານນາ. ສູນກາງຂອງແຄວ້ນໂຍນົກໃນບໍລິເວນທີ່ລາບລຸ່ມຊຽງລາຍ ພະເຍົາ ຢູ່ທີ່ຊຽງແສນ. ໃນເຂດນີ້ມີທີ່ລາບບໍລິເວນກວ້າງ, ມີແມ່ນ້ຳແມ່ສາຍ ແລະກະແມ່ນ້ຳກົກໄຫຼຜ່ານ ໄປບັນຈົບກັບແມ່ນ້ຳໂຂງທາງດ້ານທິດຕາເວັນອອກ. ພື້ນດິນອຸດົມສົມບູນ, ນັກໂບລານຄະດີໄດ້ພົບຮ່ອງຮອຍຂອງຊຸມຊົນໂບລານມາກມາຍ, ສະແດງວ່າມະນຸດໄດ້ເຄີຍອາໄສຢູ່ໃນແຫຼ່ງບໍລິເວນນີ້ມາດົນແລ້ວ. ຈາກຕຳນານສິງຫົນວັດ ສະແດງວ່າຄົນໄທໄດ້ຕັ້ງແຄວ້ນໂຍນົກມາແລ້ວຕັ້ງແຕ່ພຸດທະການໃນບໍລິເວນໃກ້ຄຽງ, ເຊັ່ນທີ່ພະເຍົາ, ນັກໂບລານຄະດີໄດ້ພົບພໍ້ເຄື່ອງມືຫີນຂັດ ແລະກະເຄື່ອງມືໂລຫະ, ສະແດງໃຫ້ເຫັນວ່າເປັນລັກສະນະວັດທະນະທຳຍຸກຕົ້ນໆພຸດທະສະຕະວັດ. ບໍລິເວນທີ່ລາບແຫ່ງນີ້ເປັນສູນກາງທີ່ສຳຄັນຢ່າງຍິ່ງຂອງສັງຄົມຊົນຊາດໄທ ທີ່ມີວິວັດທະນາການມາຕັ້ງແຕ່ຄັ້ງພຸດທະການ, ເປັນແຫຼ່ງອາລະຍະທຳດັ້ງເດີມຂອງຄົນໄທ. ສິລະປະສະກຸນຊ່າງຊຽງແສນມີລັກສະນະເດັ່ນສະເພາະໂຕ, ເປັນສິລະປະທີ່ງົດງາມ ແລະກະມີຊື່ສຽງສະກຸນໜຶ່ງຂອງໄທ. ອີກເຂດໜຶ່ງຂອງແຄວ້ນໂຍນົກຄືບໍລິເວນທີ່ລາບລຸ່ມຊຽງໃໝ່ ລຳພູນ, ຊຶ່ງເປັນທີ່ຕັ້ງຂອງແຄວ້ນທີ່ສຳຄັນ ຄືແຄວ້ນຫະລິພຸນໄຊ. ຈາກການສຳຫຼວດບໍລິເວນນີ້ຂອງນັກໂບລານຄະດີ ໄດ້ພົບພໍ້ວ່າມີໂບລານວັດຖຸ ແລະກະໂບລານະສະຖານມາກມາຍກ່າຍກອງ ແລະກະໃນປີພຸດທະສັກກະລາດ 2508 ໄດ້ພົບພໍ້ເມືອງໂບລານແຫ່ງໜຶ່ງທີ່ສັນປ່າຕອງ ຈັງຫວັດຊຽງໃໝ່, ຊາວບ້ານເອີ້ນວ່າວຽງທ່າການ, ຊຶ່ງໃກ້ຄຽງກັບຕຳນານມູນສາສະໜາທີ່ຈົດເອົາໄວ້ວ່າ ວຽງທ່າການ ຫຼື ວຽງຕາການ. ເມືອງນີ້ກ່ຽວຂ້ອງກັບປະຫວັດຂອງຫະລິພຸນໄຊໃນຍຸກແລກ, ກະຄືມີນິຍາຍປະລັບປະລາທີ່ພະສົງລຽບລຽງເປັນຕຳນານພົງສາວະດານ, ຊຶ່ງກ່າວວ່າໃນສະໄໝພຸດທະການ ພະພຸດທະເຈົ້າສະເດັດມາໂປດທີ່ເມືອງຕາການ, ແລ້ວສະເດັດໄປບ້ານປ່າຊະລະຄາມ, ຊົງຮັບບິນທະບາດ ເທດສະໜາສັ່ງສອນຊາວບ້ານຢູ່ໝ່ອງຫັ້ນ. ຫຼັງຈາກນັ້ນກະຊົງດຳເນີນໄປຕາມລິມແມ່ນ້ຳລະມິງ ເຖິງທີ່ໝ່ອງໜຶ່ງຢູ່ທາງຕາເວັນຕົກຂອງແມ່ນ້ຳ, ໄດ້ຊົງວາງບາດແລ້ວກະປະທັບຢູ່, ແລ້ວຊົງພະຍາກອນວ່າ ທີ່ໝ່ອງນີ້ຊິບັງເກີດເປັນມະຫານະຄອນຫະລິພຸນໄຊ ແລະ ຊິເປັນທີ່ປະດິດສະຖານພະບໍລົມມະທາດຂອງພະອົງ. ເລື່ອງນີ້ໜ້າຊິເປັນເລື່ອງຈິງ, ບໍ່ຈັ່ງຊັ້ນແລ້ວ ພະພຸດທະເຈົ້າຄົງບໍ່ໄດ້ເວົ້າໄດ້ກ່າວເຖິງແຄວ້ນໂຍນົກ ດັ່ງທີ່ກ່າວມາແລ້ວໃນອັດສະລາຍະນະສູດ ຄຳພີພະໄຕປິດົກ. ແຄວ້ນໂຍນົກໄດ້ຖືກກ່າວເຖິງອີກເທື່ອໜຶ່ງໃນສະໄໝຂອງພະເຈົ້າອະໂສກມະຫາລາດ ແຫ່ງແຄວ້ນມະຄົດ. ພະອົງໄດ້ໂປດໃຫ້ມີການເຮັດສັງຄາຍະນາທຳມະວິໄນເທື່ອທີສາມ ປະມານປີພຸດທະສັກກະລາດ 234. ທັງນີ້ເພື່ອຂະຈັດກຸ່ມເດຍລະຖີທີ່ໄດ້ມາອາໄສພຸດທະສາສະໜາເພື່ອລ້ຽງຊີບ. ຫຼັງຈາກທຳສັງຄາຍະນາເສັດສິ້ນແລ້ວ, ພະເຈົ້າອະໂສກມະຫາລາດກໍໄດ້ອາລາທະນາໃຫ້ພະເຖລະຜູ້ທີ່ມີຄວາມຮູ້ໄປປະກາດສາສະໜາຍັງດິນແດນຕ່າງໆ. ໃນຈຳນວນນີ້ມີພະມະຫາລັກຂິດເຖລະມາຍັງແຄວ້ນໂຍນົກ, ຊຶ່ງເປັນດິນແດນຕອນເໜືອຂອງປະເທດໄທ ດັ່ງທີ່ເວົ້າມາແລ້ວ. ສ່ວນອີກສອງທ່ານຄືພະໂສນະເຖລະກັບພະອຸດຕະລະເຖລະມາຍັງແຄວ້ນສຸວັນນະພູມ. ສະແດງວ່າພະພຸດທະສາສະໜາໄດ້ເຂົ້າສູ່ປະເທດໄທໃນສະໄໝຂອງພະເຈົ້າອະໂສກມະຫາລາດ ທັງທາງດ້ານເໜືອ ແລະ ກະທາງໃຕ້. ຫຼາຍຄົນຫຼາຍທ່ານເຫັນວ່າແຄວ້ນໂຍນົກຄືເປີເຊຍ ຫຼື ອີຣານ, ຊຶ່ງເປັນເລື່ອງທີ່ເຂົ້າໃຈຜິດ. ເປີເຊຍ ຫຼື ອີຣານ ບໍ່ມີຮ່ອງຮອຍກ່ຽວກັບພະພຸດທະສາສະໜາຢູ່ເລີຍ ແລະ ກະບໍ່ມີຜູ້ໃດນັບຖືພຸດທະສາສະໜາ. ແຕ່ຖ້າມາເບິ່ງແຄວ້ນໂຍນົກທາງຕອນເໜືອຂອງປະເທດໄທ ມີຫຼັກຖານກ່ຽວກັບພະພຸດທະສາສະໜາມາກມາຍ, ມີຕຳນານທາງພະພຸດທະສາສະໜາ, ມີພະທາດເຈດີ, ມີວັດ, ມີພະສົງ ແລະ ມີປະຊາຊົນເຫຼື້ອມໃສ ແລະ ນັບຖືພະພຸດທະສາສະໜາຢ່າງສຸດຊຶ້ງ. ສະແດງວ່າພະພຸດທະສາສະໜາມາສູ່ແຄວ້ນໂຍນົກນີ້ດົນນານແລ້ວ. ສ່ວນແຄວ້ນກຳໂພດກໍເປັນອີກແຄວ້ນໜຶ່ງທີ່ພະພຸດທະອົງໄດ້ເວົ້າໄດ້ກ່າວເຖິງ. ກະມາລອງສືບສາວດູວ່າແຄວ້ນນີ້ຢູ່ໝ່ອງໃດ ແລະ ເປັນດິນແດນຂອງຊົນຊາດໃດ. ຖ້າຊິຍ້ອນໄປເບິ່ງທີ່ລົບບຸລີໃນອະດີດ ຊິເຫັນວ່າລົບບຸລີເປັນເມືອງທີ່ມີປະຫວັດຕິສາດອັນຍາວດົນນັບຕັ້ງແຕ່ຄັ້ງພຸດທະການ ແລະ ເປັນສູນກາງຂອງແຄວ້ນກຳໂພດ. ການວິນິດໄສຂອງກົມສິລະປາກອນໂດຍອາໄສໂຄງກະດູກ, ເຄື່ອງປະດັບ, ເຄື່ອງໃຊ້ ແລະ ກະສາດຕາວຸດທີ່ພົບພໍ້ໃນບໍລິເວນບ້ານພັກທະຫານ, ສູນການທະຫານປືນໃຫຍ່ລົບບຸລີ ກະເຮັດໃຫ້ຮູ້ໃຫ້ຊາບວ່າ ມີມະນຸດອາໄສຢູ່ໃນບໍລິເວນນັ້ນມາບໍ່ໜ້ອຍກວ່າ 3000 ຫຼື 2500 ປີ ແລະ ກະຍັງຮູ້ຍັງຊາບຈາກການວິເຄາະຜ້າທີ່ພົບພໍ້ຕິດຢູ່ກັບໂຄງກະດູກເຫຼົ່ານີ້ວ່າມາຈາກອິນເດຍ. ໜ້າຊິພິສູດໄດ້ວ່າ ໃນສະໄໝ 3000 ປີມາແລ້ວ ໄດ້ມີການຕັ້ງຖິ່ນຖານຂອງຊຸມຊົນໃນເຂດບໍລິເວນນີ້, ພ້ອມທັງມີການຕິດຕໍ່ກັບຕ່າງປະເທດ, ໂດຍສະເພາະຢ່າງຍິ່ງປະເທດອິນເດຍ, ດັ່ງທີ່ພະພຸດທະອົງໄດ້ເວົ້າໄດ້ກ່າວເຖິງແຄວ້ນນີ້ມາແລ້ວ. ເຄື່ອງມືເຄື່ອງໃຊ້ໃນການຂຸດພົບຂຸດພໍ້ນັ້ນ ສະແດງວ່າມີຜູ້ຄົນອາໄສຢູ່ບໍລິເວນນີ້ ມີຄວາມຈະເລີນທາງດ້ານວິທະຍາການສູງ, ມີການຕິດຕໍ່ກັບຊຸມຊົນອື່ນໆ ທາງແຖບຊາຍທະເລ ແລະ ຊຸມຊົນທີ່ລຶກເຂົ້າໄປໃນພາກອີສານຂອງໄທ. ຜູ້ຄົນກໍຮູ້ຈັກການເຮັດນາແບບທົດນ້ຳ, ມີການຕັ້ງຊຸມຊົນເປັນຫຼັກແຫຼ່ງສືບຕໍ່ເນື່ອງກັນມາເປັນໄລຍະເວລາອັນຍາວດົນ. ແລະ ທີ່ລົບບຸລີນີ້ເອງ ຫ່າງຈາກໂຕເມືອງໄປປະມານ 3 ກິໂລແມັດ, ເປັນເມືອງເກົ່າແກ່ທີ່ເອີ້ນວ່າ ທະວາລະວະດີ. ຊາວບ້ານໄດ້ຂຸດພົບຂຸດພໍ້ວັດຖຸມີຄ່າ ຈັ່ງເຊັ່ນກຳໄລມື, ລູກປັດ ແລະ ກະໂຄງກະດູກທີ່ຝັງຢູ່ເລິກ. ໜ້າເສຍດາຍວ່າຫຼັກຖານຕ່າງໆເຫຼົ່ານີ້ໄດ້ຖືກທຳລາຍໂດຍສິ້ນເຊີງ ດ້ວຍຄວາມຮູ້ເທົ່າບໍ່ເຖິງການຂອງຊາວບ້ານ ແລະ ຄວາມລ່າຊ້າຂອງທາງລາຊະການທີ່ຊິປົກປ້ອງວັດຖຸໂບລານເຫຼົ່ານີ້. ຊາວບ້ານບໍ່ສົນໃຈວ່າຊິເປັນກະດູກຂອງຜູ້ໃດ, ແຕ່ສົນໃຈພຽງວ່າເຮັດຈັ່ງໃດຈັ່ງຊິໄດ້ກຳໄລມື ແລະ ກະລູກປັດເພື່ອນຳໄປຂາຍ. ຈັ່ງເຊື່ອວ່າໂຄງກະດູກເຫຼົ່ານີ້ໜ້າຊິມີອາຍຸມາກ່ອນພຸດທະສາສະໜາທີ່ຊິເຂົ້າມາໃນເຂດດິນແດນແຖບນີ້, ເພາະຊາວພຸດນັ້ນເມື່ອຕາຍແລ້ວນິຍົມເຜົາກັນມາກກວ່າຝັງ. ຈຶ່ງເປັນໄປໄດ້ວ່າໂຄງກະດູກເຫຼົ່ານີ້ເປັນໂຄງກະດູກຂອງບັນພະຊົນໄທທີ່ອາໄສຢູ່ໃນຖິ່ນນີ້ມາຕັ້ງແຕ່ຍຸກກ່ອນພຸດທະການແລ້ວ. ການຂຸດພົບພໍ້ໂບລານວັດຖຸ ແລະ ກະສິ່ງຕ່າງໆ ຕະຫຼອດຈົນໂຄງກະດູກໃນບໍລິເວນທີ່ລາບເຈົ້າພະຍາຕອນລ່າງ ເຮັດໃຫ້ນັກໂບລານຄະດີ ແລະ ກະນັກປະຫວັດຕິສາດສາມາດຮູ້ເຖິງຄວາມເປັນຢູ່ຂອງຄົນໂບລານທີ່ອາໄສຢູ່ໃນບໍລິເວນນີ້ ແລະ ເຊື່ອວ່າໃນເຂດທີ່ລາບສູງເຈົ້າພະຍາຕອນລ່າງນີ້ ມີການຕັ້ງຖິ່ນຖານມາເປັນເວລາ ດົນນານແລ້ວ ແລະ ມີວິວັດທະນາການສືບເນື່ອງກັນມາຈົນເຖິງປັດຈຸບັນ, ຊຶ່ງກໍໜ້າຊິຢືນຢັນໄດ້ວ່າ ແຄວ້ນກຳໂພດນັ້ນມີຈິງຕັ້ງແຕ່ຄັ້ງພຸດທະການ ແລະ ເປັນແຄວ້ນໜຶ່ງຂອງຄົນໄທເຊັ່ນດຽວກັນກັບແຄວ້ນໂຍນົກ. ຈາກຫຼັກຖານທາງເອກະສານໄທ ຊຶ່ງຂຽນຈາກທາງເໜືອ ເອີ້ນດິນແດນທາງໃຕ້ຂອງລ້ານນາໃນສະໄໝພຸດທະສະຕະວັດທີ 16 ເຖິງ 18 ວ່າແຄວ້ນກຳໂພດທັງສິ້ນ. ໃນໜັງສືຊິນນະການມາລີປະກອນ ລະບຸວ່າແຄວ້ນລາໂວຄືແຄວ້ນກຳໂພດ. ໃນມູນລະສາສະໜາໃຫ້ຄວາມໝາຍບໍ່ສະເພາະລາໂວ ຫຼື ລົບບຸລີເທົ່ານັ້ນ, ແຕ່ໄດ້ໝາຍເຖິງກຸ່ມເມືອງຕ່າງໆ ທີ່ມີຄວາມສຳພັນທາງສັງຄົມ ແລະ ການເມືອງ, ບໍ່ວ່າຊິເປັນລົບບຸລີ, ສຸໂຂໄທ, ໂອຄະບຸລີ, ສະຫວັນຄະໂລກ, ພິໄຊ, ທົ່ງຍັ້ງ, ພິຈິດປາການ ເປັນຕົ້ນ. ການທີ່ລາໂວ ຫຼື ລົບບຸລີມີຊື່ອີກວ່າແຄວ້ນກຳໂພດ ກໍເຮັດໃຫ້ນັກປະຫວັດຕິສາດ ແລະ ນັກໂບລານຄະດີຄິດວ່າໄທນັ້ນຕົກເປັນເມືອງຂຶ້ນຂອງຂອມ, ຊຶ່ງເປັນການເຂົ້າໃຈຜິດເປັນຢ່າງມາກ. ພະຍາປະຊາກິດກໍລະຈັກໄດ້ອະທິບາຍເລື່ອງນີ້ເອົາໄວ້ວ່າ ນາມກຳໂພດນັ້ນບໍ່ໄດ້ໝາຍເຖິງຂະເໝນເທົ່ານັ້ນ, ແຕ່ການກ່ອນໂນ້ນເຂົາຍ່ອມຮຽກພວກໄທວ່າກຳໂພດນຳ. ແມ້ຄົນຊາດໄທໃຫຍ່ ຫຼື ງ້ຽວ ຊຶ່ງພະມ້າເອີ້ນວ່າຊານ ຫຼື ສະຫຍາມນັ້ນ ກໍຄືຕົນວ່າເປັນວົງກຳໂພດ. ໃນອະພິໄທຕຳແໜ່ງນາມເຈົ້າຟ້າງ້ຽວ ຫຼື ໄທໃຫຍ່ທັງຫຼາຍ ຍ່ອມອອກນາມວ່າເປັນວົງກຳໂພດທັງນັ້ນ. ນອກຈາກນີ້ ຈິດ ພູມິສັກ ກໍຍັງໄດ້ສະຫຼຸບວ່າ ໃນຊ່ວງປາຍສະຕະວັດທີ 16 ນັ້ນ, ຊົນລຸ່ມແມ່ນ້ຳເຈົ້າພະຍາຕອນບົນນີ້ ຢູ່ບໍລິເວນລາໂວ ອະຍຸດທະຍາ, ພວກພະມ້າ ມອນ, ໄທລ້ານນາ ກໍເອີ້ນເໝົາວ່າຂອມທັງສິ້ນ ແລະ ໃນທີ່ສຸດກໍເອີ້ນແວ່ນແຄວ້ນຂອງກຸ່ມນີ້ວ່າກຳໂພດນຳ. ຈາກພົງສາວະດານສະບັບພະລາຊະຫັດຖະເລຂາເຫຼັ້ມທີ 1 ໄດ້ເວົ້າໄດ້ກ່າວວ່າ ພະຍາລິໄທໄດ້ສະເຫວີຍລາຊະສົມບັດເມືອງສຸໂຂໄທລາຊະທານີ ແທນສົມເດັດພະບິດາ, ຊົງຊ່ຽວຊານທາງພະໄຕປິດົກ, ໄດ້ບັນທຶກເຫດການເປັນພາສາບາລີ ແປໄດ້ຄວາມວ່າ ຄັ້ງໜຶ່ງໄດ້ຍິນມາວ່າເມືອງໄຊນາດບຸລີເກີດທຸກຂະພິກະໄພ, ເຂົ້າລາຄາແພງມາກ, ກະສັດຈາກອະໂຍຊະນະຄອນ ຊື່ສົມເດັດພະລາມາທິບໍດີຈາກແຄວ້ນກຳໂພດ ໄດ້ມາຍຶດເອົາເມືອງໄຊນາດບຸລີໄດ້ ໂດຍເຮັດກົນອຸບາຍປອມໂຕເປັນພໍ່ຄ້າມາຂາຍເຂົ້າ. ເມື່ອໄດ້ເມືອງແລ້ວ, ພະອົງກໍຕັ້ງມະຫາອຳມາດຜູ້ໜຶ່ງຊື່ວັດເຕຊະອຳມາດ ເຊິ່ງວ່າລາຊະການຢູ່ທີ່ເມືອງສຸວັນນະພູມ ໃຫ້ມາຄອງເມືອງໄຊນາດບຸລີ. ຈາກບັນທຶກຂອງພະຍາລິໄທ ພໍທີ່ຊິໃຫ້ຈັບເຄົ້າໄດ້ວ່າ ເມືອງຫຼວງຂອງແຄວ້ນກຳໂພດໃນສະໄໝກ່ອນພະຍາລິໄທຂຶ້ນຄອງກຸງສຸໂຂໄທນັ້ນ ຢູ່ທີ່ອະໂຍທະຍາ ແລະ ມີເມືອງອື່ນໃນແຄວ້ນນີ້ ຄືສຸວັນນະພູມ ແລະ ກະໄຊນາດບຸລີ. ສະແດງວ່າລາໂວ ຫຼື ລົບບຸລີ ຄ່ອຍຄາຍຄວາມສຳຄັນທາງດ້ານການເມືອງລົງ, ເພາະສູນກາງຂອງແຄວ້ນກຳໂພດຍ້າຍມາຢູ່ທີ່ອະໂຍທະຍາ. ແຕ່ເມືອງລາໂວກໍຍັງມີຄວາມສຳຄັນທາງດ້ານສາສະໜາ, ສິລະປະ, ວັດທະນະທຳ ແລະ ການສຶກສາຢູ່ຕະຫຼອດ. ຈັ່ງພໍສະຫຼຸບໄດ້ວ່າ ຈາກຫຼັກຖານຕ່າງໆ, ຄົນໄທມີຖິ່ນກຳເນີດໃນປະເທດໄທໝ່ອງນີ້, ບໍ່ໄດ້ອົບພະຍົບມາຈາກໝ່ອງອື່ນໃດ, ບໍ່ວ່າຊິລົງມາຈາກທາງປະເທດຈີນ ຫຼື ຂຶ້ນມາຈາກແຫຼມມາລາຢູ. ແຫຼ່ງທີ່ເປັນຈຸດກຳເນີດຂອງຊົນຊາດໄທ ຄືພາກອີສານຂອງໄທນີ້ເອງ. ການຂຸດຄົ້ນໂບລານວັດຖຸທີ່ບ້ານຊຽງ ຈັງຫວັດອຸດອນ ເປັນການພິສູດໃຫ້ເຫັນວ່າ ໃນບໍລິເວນແຖບນີ້ມີອາລະຍະທຳຮຸ່ງເຮືອງມາກກວ່າ 5 ເຖິງ 6,000 ປີມາແລ້ວ, ຊຶ່ງເກົ່າແກ່ກວ່າຊົນຊາດຈີນເສຍອີກ. ຈັ່ງເຊື່ອວ່າຈາກນີ້ນີ້ເອງເປັນຈຸດເລີ່ມຕົ້ນຂອງຊົນຊາດໄທ. ຕໍ່ຈາກນັ້ນກໍໄດ້ຂະຫຍາຍໂຕອອກໄປຍັງທິດຕ່າງໆ ຄອບຄຸມພື້ນທີ່ປະເທດໄທໃນປັດຈຸບັນ ແລະ ກະສ່ວນຕ່າງໆຂອງແຫຼມອິນໂດຈີນມາຊ້າດົນແລ້ວ. ໃນຍຸກພຸດທະການມີສອງແຄວ້ນໃນບໍລິເວນນີ້ທີ່ພະພຸດທະເຈົ້າຊົງເວົ້າຊົງກ່າວເຖິງ, ນັ້ນກໍຄືແຄວ້ນໂຍນົກ ແລະ ກະແຄວ້ນກຳໂພດ. ຈັ່ງເປັນໄປໄດ້ວ່າພະພຸດທະສາສະໜານັ້ນໄດ້ເຂົ້າມາສູ່ປະເທດໄທໃນຍຸກພຸດທະການແລ້ວ ແລະ ຊົນຊາດໄທກໍມີຄວາມຈະເລີນເປັນປຶກແຜ່ນໝັ້ນຄົງ ບໍ່ແພ້ຊົນຊາດອື່ນໆໃນຍຸກດຽວກັນ.